ສະບາຍດີ ສະບາຍດີ ພໍ່ແມ່ພີ່ນ້ອງທຸກໆຄົນ. ມື້ນີ້ເຮົາຊິພາມາເລາະທຸງ ບັນຍາກາດພາບທົ່ງໄຮ່ທົ່ງນາ ບ້ານນອກບ້ານນາເຮົາ ຍາມເຊົ້າໆເນາະພີ່ນ້ອງເນາະ. ມື້ນີ້ກະເຫັນຫຼາຍໆຄົນກຳລັງຍາດເຂົ້າເນາະ, ຮອດລະດູການເກັບກ່ຽວເຂົ້າໄຮ່ເຂົ້ານາແລ້ວເດີພີ່ນ້ອງເອີຍ. ຫຼາຍໆຄອບຄົວກຳລັງຍາດກັນເອົາເຂົ້າເນາະ ເພາະວ່າຢ້ານຝົນຕົກ ຢ້ານຊິບໍ່ທັນໄດ້ເຂົ້າ. ທົ່ງນາທົ່ງນີ້ແມ່ນທົ່ງນາຢູ່ຊົນນະບົດລາວເໜືອເນາະ, ຢູ່ທີ່ຊຳເໜືອ ສປປ ລາວ. ໂຄດງາມເລີຍພີ່ນ້ອງເອີຍ, ກວ້າງສຸດສາຍຕາ. ອັນນີ້ແມ່ນຕາມທີ່ເຮົາຍ່າງໄປນີ້ກໍຄືເສັ້ນທາງເນາະ ຜ່ານກາງທົ່ງນາ, ເຂົາເຮັດທາງລົດໄຖໄປ. ອັນນີ້ແມ່ນຟ້ອນເຂົ້າທີ່ເຂົາກຳລັງເກັບກ່ຽວແລ້ວ ແຕ່ຍັງບໍ່ທັນໄດ້ເອົາໄປຕີເປັນເຂົ້າເທື່ອເນາະ. ບັກຫຼາຍໆ ບັກກວ້າງໆເລີຍ ທົ່ງນາທົ່ງນີ້ນະພີ່ນ້ອງເອີຍ. ຜູ້ໃດເຄີຍເກັບກ່ຽວແບບນີ້ ເມັ້ນມາບອກໄດ້ເດີ, ເພາະວ່າທາງເຂດທາງເມືອງເໜືອເຮົາ ທາງຊຳເໜືອເຮົາເຄີຍກ່ຽວແບບນີ້ເນາະ, ບໍ່ຄືທາງຊຳໃຕ້. ທາງຊຳໃຕ້ເຂົາຈະມັດເນາະ, ແຕ່ວ່າທາງຊຳເໜືອເຮົາຈະບໍ່ມັດ, ເຮົາຈະເກັບກ່ຽວແລ້ວເຮົາຈະງອຍໄວ້ນຳຟ້ອນແບບນີ້ເລີຍ. ຫຼັງຈາກໄດ້ມື້ໜຶ່ງສອງມື້ ຟ້າແດດໃສ່ຄັກໆ ແລ້ວເຮົາຈະເກັບເອົາຜ້າໄປຫອບໄປມາໃສ່ຈັກເນາະ ເພື່ອເອົາຈັກຕີ ຈະໄດ້ເຂົ້າໄປໄວ້ກິນເປັນປີພຸ້ນແຫຼະພີ່ນ້ອງເອີຍ. ສະພາບຍາມເຊົ້າໆເນາະ, ອາກາດກຳລັງພົ້ນຈາກຂອບຟ້າ, ອາກາດເຢັນດີ, ຕາເວັນກຳລັງພົ້ນຈາກຂອບຟ້າ, ໂຄດງາມເລີຍພີ່ນ້ອງເອີຍ. ບັນຍາກາດບ້ານໆແບບນີ້ ຄືວ່າຫຼາຍໆຄົນມັກເນາະ ບັນຍາກາດແບບນີ້ເນາະພີ່ນ້ອງເນາະ, ທີ່ຄົນໃນເມືອງເຂົາຫາບໍ່ໄດ້ເດ້ ສະພາບແບບນີ້ນະ. ເຂົ້າທີ່ປະຊາຊົນເຂດລ່ອງແວ່ນນີ້ຊື້ເປັນເຂົ້າໄກ່ນ້ອຍເປັນສ່ວນໃຫຍ່ເນາະ, ມີເຂົ້າໄກ່ນ້ອຍ ເຂົ້າໄກ່ດຳ ເຂົ້າໄກ່ໃຫຍ່ເນາະ, ສ່ວນຫຼາຍເຂົາຈະຊື້ປະມານນີ້ລະ. ບາງຄົນບາງຄອບຄົວເຂົາກໍຫອບແລ້ວເນາະ. ນີ້ສະພາບທົ່ງນາທີ່ເຂົາຫອບແລ້ວຈະເປັນປະມານນີ້. ສຳລັບເຮືອຍເດີທີ່ຍັງບໍ່ທັນຫອບກໍຈະປະມານນີ້ເນາະ. ນີ້ຍັງເປັນຟ້ອນເຂົ້າແບບນີ້ເລີຍ ເຮືອຍເດີທີ່ເຂົາຍັງບໍ່ທັນເອົາເນາະ. ເຂົາຈະເກັບກ່ຽວແລ້ວເຂົາຈະຍ້າຍໄປນຳ ອາໄສງອຍສະຟ້ອນເຂົ້າເນາະ ເພື່ອບໍ່ໃຫ້ຕົກລົງດິນເດ້ ປະມານນີ້ແຫຼະ. ກວ້າງສຸດສາຍຕາເລີຍທົ່ງນາທົ່ງນີ້ນະພີ່ນ້ອງເອີຍ. ບັນຍາກາດບ້ານໆຍາມເຊົ້າໆ ທົ່ງໄຮ່ທົ່ງນາ ບ້ານນອກບ້ານນາ. ຢູ່ທາງບ້ານຂອງພີ່ນ້ອງເດ້ ເກັບກ່ຽວແລ້ວຫວາ ຫຼືວ່າເປັນແນວໃດ ເມັ້ນມາບອກໄດ້ເດີ. ເດ້ ອັນນີ້ແມ່ນເຂົ້າໄກ່ໃຫຍ່ເນາະ, ເຮົາຊິພາເບິ່ງເດ້. ມັນຈະເປັນຮວງປະມານນີ້ ຮວງໃຫຍ່ ເມັດໃຫຍ່. ສ່ວນຫຼາຍໄທເຂດນີ້ເຂົາໃສ່ແລ້ວເຂົາຈະເອົາໄວ້ຂາຍເນາະ, ເຂົາກິນແທ້ກະໜ້ອຍໜຶ່ງ ເຫຼືອກິນແລ້ວເຂົາກະຂາຍ. ເປັນຮວງໃຫຍ່ເນາະ, ສ່ວນຫຼາຍມັນຈະໄດ້ດີກວ່າເຂົ້າດຳ. ເຂົ້າດຳມັນຈະບໍ່ໄດ້ດີປານເຂົ້າໄກ່ໃຫຍ່ເນາະ, ສ່ວນຫຼາຍເຂົາຈະໃສ່ເຂົ້າໄກ່ໃຫຍ່ໄວ້ຂາຍ ພີ່ນ້ອງປະຊາຊົນເຂດນີ້ນະ. ພາບບັນຍາກາດໂຄດງາມເລີຍພີ່ນ້ອງເອີຍ. ຖ້າຜູ້ໃດເຄີຍມາທາງຊຳເໜືອ ຢ່າລືມແວະລົງມາທ່ຽວຊົມເດີ ທົ່ງນາທົ່ງນີ້ຢູ່ເຂດ 4 ທາງລ່ອງແວ່ນເນາະ, ຄືວ່າກວ້າງເກືອບສຸດສາຍຕາພຸ້ນໃດ໋ພີ່ນ້ອງ, 3-4 ກິໂລແມັດພຸ້ນໃດ໋ ຄວາມກວ້າງພຸ້ນນະ. ອັນນັ້ນຈະເປັນວັດເນາະ, ເຫັນທີ່ເຫັນເປັນສີເຫຼືອງໆ ວັດບ້ານເມືອງແວ່ນ. ບັນຍາກາດໂຄດງາມເລີຍພີ່ນ້ອງເອີຍ. ຫຼາຍໆຄອບຄົວເຂົາກຳລັງເກັບກ່ຽວແລ້ວເນາະ, ບາງຄົນກໍອາດຈະຕີແລ້ວກໍມີ, ແຕ່ວ່າຄອບຄົວກຳລັງກ່ຽວເດ້ ຄືເຂົາເຈົ້ານີ້ ເຂົາເຈົ້າກຳລັງເກັບກ່ຽວເນາະ. ແຕ່ເຂົາກຳລັງເກັບກ່ຽວນີ້ ຫຼາຍໆຄົນ ແຕ່ກໍໄວເນາະ ເຂົາເກັບກ່ຽວລຸ້ນນີ້ນະ ມັນມ່ວນເດ້ ຫຼາຍຄົນ. ພ້ອມເຮັດສາມັກຄີນຳກັນເດ້. ບາງຄອບຄົວເຂົາກຳລັງຕີເດ້ ແບບນີ້ເຂົາກະຍາດກັນເອົາເຂົ້າເນາະ ໃນຫຼາຍຄອບຄົວ. ຜູ້ເຮັດແນວໃດກໍມີ ຜູ້ຂັບລົດໄຖ ຜູ້ຕີ ຜູ້ຈົກກອງ ຜູ້ແນວໃດກໍມີ ພີ່ນ້ອງເອີຍ. ວ່າບໍ່ມ່ວນມັນກໍມ່ວນໄປແບບໜຶ່ງເດ້ ຊີວິດແບບບ້ານນອກເຮົາ ມັນບໍ່ຄືໃນເມືອງເດ້. ອາດຈະຫຼາຍວຽກແດ່ ແຕ່ວ່າກໍມີຄວາມສຸກເນາະ ເພາະວ່າເຮົາເຮັດເຮົາກໍໄດ້ແທ້ ມັນບໍ່ມີໃຜບັງຄັບເຮົານະ. ແຕ່ຫຼັງຈາກຕີແລ້ວມັນກໍຈະປະມານນີ້ ເຂົ້າເປືອກ ກວ່າຊິໄດ້ແຕ່ລະເມັດບໍ່ແມ່ນງ່າຍເດ້ພີ່ນ້ອງເອີຍ. ນີ້ບັກຫຼາຍໆເລີຍ. ເຂົ້າໄກ່ເຍີເນາະນີ້ເນາະ ເຂົາເອີ້ນເຂົ້າໄກ່ເຍີ. ຫຼັງຈາກນີ້ລາວກໍຈະມາໃສ່ເປົາໃສ່ເອີຍ ແລ້ວກໍຈະປະມານນີ້ ເປົາກໍເປົາບໍ່ເຍີປານໃດເນາະ ໃສ່ເປົາປະມານ 30 ກວ່າໂລນີ້ແຫຼະ ເພາະວ່າໃສ່ເປົາໃຫຍ່ເຮົາຈະໜັກ ແລ້ວຈະແບກຍາກ ໃສ່ເປົາປະມານນີ້ແຫຼະພໍດີເດ້ ຈະປະມານນີ້ລະ. ໂຄດງາມ ໂຄດງາມ ໄດ້ດີພໍ່ຫຼ້າງພີ່ນ້ອງເອີຍ. ປີນີ້ນະ ຖືວ່າເຂົ້ານາໄດ້ເກັບກ່ຽວ ໄດ້ຮັບຜົນດີສົມຄວນເນາະ. ເອົາ ຄລິບນີ້ກະສ່ຳນີ້ເດີ ຖ້າຜູ້ໃດມັກກະຝາກກົດໄລກົດແຊແດ່ເດີ ຂອບໃຈ.